ອນນີ້ອັດຕາຊະນະເຮົາຢູ່ທີ່ 68.75 ເນາະ, ກຳໄລຢູ່ທີ່ 226 ເນາະ. EP ທີ 10 ໃນການແຊເຕັກນິກການນຳໃຊ້ອິນດິເຄເຕີຊູເປີເທຣນ ບວກກັບການບໍລິຫານການໄດ້ເງິນຕົວນີ້ເນາະ. ມື້ນີ້ເທຣດໃນຄອມຄືເກົ່າ. ດຽວເຮົາເຂົ້າສູ່ການເທຣດຕົວຈິງນຳກັນເລີຍ. ຕອນນີ້ເຮົາເຂົ້າມາຢູ່ທີ່ໜ້າກະດານເທຣດຂອງເບັກເທຣດເນາະ. ດຽວຣີເຟຣຊບາດໜຶ່ງ. ເຊິ່ງໃນຮອບນີ້ເນາະ ສີພອນຈະໃຊ້ກຣາຟຂອງທອງຄຳໃນການນຳໃຊ້ອິນດິເຄເຕີຊູເປີເທຣນເນາະ. ເຊິ່ງຕອນນີ້ເນາະ ອິນດິເຄເຕີເຮົາໃຫ້ສັນຍານຂາຍຢູ່ເດີທຸກຄົນເດີ. ມື້ນີ້ສີພອນຈະຈັດໄປທີ່ອໍເດີຂາຍເລີຍ. ພໍດີນັ່ງເຝົ້າມາດົນເຕີບເນາະທຸກຄົນເນາະ. ດຽວມາເບິ່ງນຳກັນເລີຍວ່າອໍເດີນີ້ຈະສາມາດລົງປິດອໍເດີຂາຍໄດ້ເລີຍບໍ່ເນາະ ຫຼືວ່າຕ້ອງໄດ້ຄູນເງິນເປັນໄມ້ທີສອງອີກເນາະ. ດຽວມາເບິ່ງນຳກັນເລີຍ. ໂອ້ ເມື່ອກີ້ດີດຂຶ້ນໄປເປັນອໍເດີຂຽວເນາະ. ໂອ້ ຄ່ອນຂ້າງວ່າສະວິງແຮງສຳລັບອໍເດີນີ້ເນາະ. ມາເບິ່ງນຳກັນວ່າຈະສາມາດລົງມາປິດອໍເດີຂາຍໄດ້ຫຼືບໍ່? ລົງມາໄດ້ບໍ່? ລົງບໍ່ໄດ້ຊ້ຳເນາະທຸກຄົນເນາະ. ບໍ່ເປັນຫຍັງເນາະ. ຖ້າລົງບໍ່ໄດ້ເນາະ ໄມ້ນີ້ສີພອນຈະຄູນເງິນມາເປັນ 40 ເນາະ ຕາມແຜນການເດີນເງິນຂອງເຮົາເລີຍເນາະ. ຕອນນີ້ອິນດິເຄເຕີເຮົາຍັງເປັນສັນຍານຂາຍຢູ່ເດີທຸກຄົນເດີ ຍັງເປັນສັນຍານຂາຍຢູ່. ມື້ນີ້ກຣາຟອາດຈະບໍ່ງາມປານໃດເນາະ ອາດຈະບໍ່ເປັນເທຣນປານໃດເນາະ ເພາະວ່າກຣາຟອື່ນໆ ສີພອນກໍສັງເກດເບິ່ງບໍ່ຄ່ອຍເປັນເທຣນເນາະ. ມາ ອໍເດີທີສອງເນາະ ໄມ້ນີ້ສັນຍານຂາຍຄືເກົ່າເນາະ ໄມ້ນີ້ຈັດທີ່ອໍເດີຂາຍອີກບາດໜຶ່ງ ເປັນໄມ້ທີສອງເນາະ. ດຽວມາເບິ່ງນຳກັນເລີຍວ່າອໍເດີນີ້ຈະສາມາດປິດໄດ້ບໍ່ເນາະ. ຄັນວ່າປິດໄດ້ກໍຖືວ່າກຳໄລເນາະ, ຄັນວ່າປິດບໍ່ໄດ້ກໍຕ້ອງໄດ້ຄູນເງິນອີກໄມ້ໜຶ່ງເນາະ ເພາະວ່າເຮົາມີໂອກາດໃນການຄູນເງິນພຽງຫ້າອໍເດີເນາະ. ໂອ້ ຕອນນີ້ລົງມາຄ່ອນຂ້າງວ່າງາມເລີຍເນາະ. ມາເບິ່ງກັນວ່າຈະສາມາດປິດໄດ້ບໍ່ເນາະ ລົງຍາວຂະໜາດນີ້ເນາະ. ຕະຫຼາດບໍ່ມີຫຍັງແນ່ນອນທຸກຄົນເນາະ, ເຖິງຊິລົງຍາວ ຖ້າມີການສະວິງນີ້ມີໂອກາດຂຶ້ນໄປໄດ້ຄືກັນເນາະ, ແຕ່ວ່າຕອນນີ້ນີ້ຂຶ້ນບໍ່ໄດ້ແລ້ວເນາະ. ສາມ ສອງ ໜຶ່ງ ໂອເຄ ວິນງາມໆເນາະ. ດຽວເຮົາມາເບິ່ງປະຫວັດການເທຣດນຳກັນເລີຍເນາະ. ມື້ນີ້ອັດຕາຊະນະຢູ່ທີ່ 50 ເປີເຊັນເນາະ, ກຳໄລຢູ່ທີ່ 18 ຫຼຽນເນາະ ຫຼືຕີເປັນເງິນກີບກໍປະມານ 400,000 ປາຍເນາະ. ເຮົາອອກໄປສອງອໍເດີເນາະ ລວມກັນປະລິມານການເທຣດເນາະຢູ່ທີ່ 60 ເນາະ, ກໍຄືອໍເດີ 20 ກັບອໍເດີ 40 ລວມກັນເນາະ, ກໍຖືວ່າຊະນະໄມ້ໜຶ່ງເນາະ ເສຍໄມ້ໜຶ່ງເນາະ. ດຽວເຮົາມາເບິ່ງປະຫວັດໃນ 10 EP ເນາະ ທີ່ເຮົາເກັບກຳໄລມາ, ດຽວມາເບິ່ງກັນວ່າຈະໄດ້ກຳໄລເທົ່າໃດແລ້ວເນາະ. ເຮົາເລີ່ມຕັ້ງແຕ່ວັນທີ 25 ເນາະ, ແລ້ວຄລິກຄົ້ນຫາເລີຍເນາະ. ໂອເຄເນາະ, ຕອນນີ້ອັດຕາຊະນະເຮົາຢູ່ທີ່ 68.75 ເນາະ, ກຳໄລຢູ່ທີ່ 226 ເນາະ, ໃກ້ຊິຮອດເຄິ່ງທາງແລ້ວເນາະ, ເພາະວ່າເປົ້າໝາຍເຮົາຢູ່ທີ່ 500 ເນາະ, ເຄິ່ງທາງກໍຢູ່ທີ່ 250 ເນາະ, ໃກ້ຊິຮອດເຄິ່ງທາງລະເນາະ. ໂອເຄ ອັນນີ້ກໍຈະເປັນປະຫວັດເນາະ, ປະຫວັດການເທຣດຂອງເຮົາເນາະ, ກະໄດ້ແດ່ເສຍແດ່ເນາະ, ອັນນີ້ມັນເປັນເລື່ອງທຳມະດາເນາະ, ເປັນເລື່ອງປົກກະຕິຂອງການເທຣດເນາະ, ບໍ່ມີເທັກນິກໃດເນາະທີ່ສາມາດໃຊ້ໄດ້ຜົນ 100 ເປີເຊັນເນາະ. ໂອເຄ ສຳລັບຄລິບນີ້ກະຈະມີປະມານນີ້ເນາະ. ທ້າຍນີ້ເນາະ ທຸກການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກະບໍ່ຄວນເຂົ້າມາໃນວົງການນີ້. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ເນາະ ສາມາດເຂົ້າມາສຶກສາຮຽນຮູ້ນຳກັນໄດ້ເນາະ. ສີພອນພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ.